ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຊ່າງສິງຈະພາພີ່ນ້ອງເນາະ ມາເບິ່ງພິທີການຫົດສົງ ແລ້ວກະພິທີການບາສີສູ່ຂວັນເນາະ ໃຫ້ກັບອຳນາດການປົກຄອງບ້ານນາແກ່ນຄຳ ແລ້ວກະເຖົ້າແກ່ເນາະ ພາຍໃນບ້ານ. ອັນນີ້ກະກຳລັງເລີ່ມຫົດສົງໃຫ້ກັບເຖົ້າແກ່ເນາະ. ມາເບິ່ງນຳກັນເນາະພີ່ນ້ອງເນາະ. ຂ້າພະເຈົ້າເອງກໍຍັງບໍ່ເຄີຍເຫັນ ແລະ ບໍ່ເຄີຍໄດ້ມາຮ່ວມງານບາສີສູ່ຂວັນຂອງເຜົ່າລາວເຮົາວ່າເປັນຈັ່ງໃດເນາະ. ຮອບນີ້ກໍຖືວ່າໄດ້ມາຮ່ວມງານເປັນຄັ້ງແລກ ກໍມີຄວາມພາກພູມໃຈດີໃຈທີ່ໄດ້ແລກປ່ຽນ ມາ ມາ ເຂົ້າມາ ໃນເລື່ອງຮີດ 12 ຄອງ 14 ຂອງແຕ່ລະເຜົ່າເຮົາມັນບໍ່ຄືກັນພີ່ນ້ອງເນາະ. ອາດຈະໄດ້ແລກປ່ຽນຮຽນຮູ້ ຖອດຖອນບົດຮຽນໄປນຳກັນ. ຕິດຕາມຕໍ່ໄປເດີ. ກະຂໍມອບຂອບໃຈເນາະ ທາງອຳນາດການປົກຄອງບ້ານ ທີ່ເສຍສະຫຼະເວລາອັນມີຄຸນຄ່າ ເບິ່ງແຍງລູກບ້ານ ພໍ່ແມ່ປະຊາຊົນບັນດາເຜົ່າ ແລ້ວກໍຂອບໃຈມາຍັງທາງ HTC ເນາະ ບໍລິສັດທີ່ວ່າເປັນບໍລິສັດໃຫຍ່ປະຈຳຢູ່ເມືອງຫົງສາຂອງພວກເຮົາ. ເພິ່ນກໍໄດ້ມາຮ່ວມທຳບຸນ ແລ້ວກະເຮັດພິທີຈົນສຳເລັດເລີຍເນາະ ແລ້ວກະໄດ້ມີຂອງຂວັນມອບໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານແດ່ເນາະ. นิจจัง วุฑฒาปะจายิโน จัตตาโร ธัมมา วัฑฒันติ ຈົ່ງຈະຜູ້ໃດເຖິງສຸກເມືອງໂຂວັນ ວັฑັນຕຸ ອາຍຸ ວັນນັງ ຄືມີອາຍຸໄດ້ 220 ຫົກເກົ້າ ສຸຂັງ ພະລັງ ຕຸ ໂນ. ເອົາ ພີ່ນ້ອງ ຈົບໄປກ່ຽວກັບການບາສີສູ່ຂວັນ. ຕໍ່ໄປນີ້ເພິ່ນກະຈະໄດ້ມີການມັດຂໍ້ຕໍ່ແຂນໃຫ້ກັບທາງອຳນາດການປົກຄອງບ້ານ ແລ້ວກະເຖົ້າແກ່ແດ່ເນາະ. ຫຼັງຈາກເສັດສິ້ນພິທີການທຳບຸນສູ່ຂວັນມັດແຂນໄປແລ້ວ ກໍຈະໄດ້ຮັບປະທານອາຫານທ່ຽງ ຈັດພາເຂົ້າສາມັກຄີກັນຈັກເລັກຈັກນ້ອຍ ບໍ່ວ່າຈະເປັນພໍ່ແມ່ປະຊາຊົນບັນດາເຜົ່າ ພ້ອມດ້ວຍອຳນາດການປົກຄອງບ້ານ ທຸກຂະແໜງການທີ່ເຂົ້າຮ່ວມ. ອາຫານໃນມື້ນີ້ກໍມີແກງປານິນ ພ້ອມດ້ວຍລາບປາແຊບໆເນາະພີ່ນ້ອງເນາະ.